ສຸດທ້າຍຢູ່ຮອດ 80 90 100 ປີ ສຸດທ້າຍປາຍທາງກໍຄືນີ້ ຄືຈຸດຈົບຂອງມະນຸດເຮົາ. ເອີ້ນວ່າສຸດທ້າຍປາຍທາງຈົບຢູ່ນີ້ ມະນຸດເຮົານະ. ສະນັ້ນແມ່ຍ່າອາດ ກໍແມ່ນຜູ້ໜຶ່ງແຫຼະ ອັນເຮົາປາລົບເຫດ ປາລົບເຫດຄືຄວາມຕາຍ. ທີ່ເຮົາມາເຮັດບຸນມື້ນີ້ຄືປາລົບເຖິງຄວາມຕາຍ. ອັນນີ້ຄືຜົນ ແລະເຫດອັນປາລົບຕົວນີ້ ເອີ້ນວ່າຜົນຂອງຄວາມຕາຍ ມັນເກີດມາຈາກຄວາມເກີດ. ມັນບໍ່ມີຄວາມເກີດ ຄວາມຕາຍ ເຮັດຫຍັງ? ເອົາ ເຈົ້າຈົກອອກແລ້ວເຄື່ອງເຈົ້ານະ. ເອົາ ສັດທີ່ມີວິນຍານ ຫຼື ບໍ່ມີວິນຍານ ຫາກເກີດຂຶ້ນມາຢູ່ບົນໂລກນີ້ແລ້ວ ສຸດທ້າຍໄປມັນຄືດັບໝົດ. ຄົນກໍດີ ເປັດນ້ອຍ ກໍດີ ສິ່ງທີ່ມັນເກີດຂຶ້ນ ນາດາ ຄືດັບ ຄືສະຫຼາຍ ເວົ້າພາສາເຮົາວ່າຕາຍ ມັນຫຼາຍເນາະ ພາສາຕາຍ ມໍລະນະ ຕາຍ ນິໂຣດ ຕາຍ ຫຼາຍຢ່າງຕາມພາສາລາວ. ແຕ່ວ່າສຸດທ້າຍປາຍທາງຄື ສະນັ້ນແມ່ນຫຍັງ ຈັກໜ່ອຍ ແມ່ນຄົນໜຶ່ງທີ່ຢູ່ໃນສະພາບແບບນີ້ ແລະ ເຮົາເຈົ້າຂ້ອຍນີ້ ທີ່ຍັງນັ່ງມືນຕາມອມິວໆຢູ່ນີ້ ແລະ ຍັງມີລົມຫາຍໃຈຢູ່ໃນປັດຈຸບັນ ສຸດທ້າຍປາຍທາງກໍໄປແບບນີ້ ໄປແບບແມ່ຍ່າອາດນີ້ແຫຼະ. ບໍ່ໄດ້ເຫຼືອຈັກຄົນເລີຍ ຕຽມໂຕໂລດເນາະ ຕຽມໂຕໄວ້ໂລດ. ຄວາມຕາຍນີ້ຄືສັດຈະທຳ ຕາຍແທ້ໆເດ້ ບໍ່ແມ່ນວ່າອາດຈະຕາຍ ຕາຍແທ້ໆ ບໍ່ແມ່ນອາດເດ້ ບໍ່ແມ່ນອາດຈະຕາຍ ບໍ່ແມ່ນ. ຄັນອາດຈະຕາຍ ມັນຈະບໍ່ຕາຍກໍໄດ້ ແຕ່ອັນນີ້ຕ້ອງຕາຍແທ້ໆເລີຍເຮົາ. ສະນັ້ນກ່ອນຈະຕາຍຕ້ອງຕຽມໂຕ ຕຽມໃຈ ຕຽມທຸກສິ່ງທຸກຢ່າງທີ່ເຮົາຈະເດີນທາງຕໍ່ໄປ. ສະນັ້ນເນາະ ອັນນີ້ຄືຮ່າງກາຍເນາະ ຮ່າງກາຍທີ່ເຮົາເກີດມານີ້ຈົບແລ້ວ ແຕ່ວ່າຈິດວິນຍານຍັງເດີນຕໍ່ໄດ໋ ຍັງບໍ່ທັນໄດ້ຈົບໄດ໋ເນາະ. ຄືແມ່ອາດນີ້ ໝາຍຄວາມວ່າຈິດວິນຍານຂອງແມ່ອາດນີ້ບໍ່ທັນໄດ້ຈົບໄດ໋ ແຕ່ສະລີລະຮ່າງກາຍ ທາດສີ່ຂັນຫ້າທີ່ອັນນີ້ນີ້ຈົບແລ້ວ ໝົດແລ້ວເນາະ ຈົບແລ້ວ. ແຕ່ວ່າຈິດດວງສຸດທ້າຍຍັງໄປຕໍ່ ຊິໄປໃສ ຄືເຮົາບໍ່ຮູ້ ແຕ່ວ່າຍັງເດີນຕໍ່ ນັ້ນໄປເລີ່ມໃໝ່ໄດ໋ຫາ. ຈິດຕົວນີ້ຈົບແລ້ວ ວິນຍານທີ່ຈະຄວາມເປັນຄົນນີ້ຈົບແລ້ວ ແຕ່ໄປເລີ່ມໜຶ່ງນີ້ນະ ໄປເລີ່ມສູນນີ້ແຫຼະ ແມ່ຍ່າອາດຕ້ອງໄປເລີ່ມສູນນີ້ແຫຼະ ຈິດວິນຍານທີ່ໄປເລີ່ມເປັນຫຍັງບໍ່ຮູ້. ແລະເຮົາເຈົ້າຂ້ອຍນີ້ກໍຄືກັນ ໄປກໍເປັນແບບນີ້ແຫຼະ ຕ້ອງໄປເລີ່ມໃໝ່ໝົດ ເລີ່ມໃໝ່ໝົດ ເລີ່ມໃໝ່ໝົດແຫຼະ ເພາະວ່າວິນຍານຕົວນີ້ຍັງເດີນຕໍ່ ເດີນທາງຕໍ່ໄປເລື້ອຍໆ ບໍ່ມີວັນຈົບ. ສ່ວນທີ່ຈົບນີ້ຮ່າງກາຍເຮົາຊື່ໆໄດ໋ ນີ້ໄດ໋.